ຈາກຄລິບທີ່ແລ້ວເນາະ ມີແຕ່ແຊັດມາຫຼັງບ້ານເນາະ ກໍຄືວ່າເຮັດຈັ່ງໃດ ເຮັດຈັ່ງໃດເນາະ ໂໝດໃດ ຊິແບັກອັບຈັ່ງໃດ. ດຽວມາເບິ່ງວິທີນຳກັນເລີຍເນາະ ວ່າເຮັດແນວໃດ. ນີ້ແມ່ນແຊັດມາທາງ WhatsApp ເນາະ ກໍມີຫຼາຍຢູ່ເນາະ ມີຫຼາຍເນາະ ກ່ຽວກັບ ອັນນີ້ແມ່ນບົດຮຽນອີ່ຫຍັງຕ່າງໆ ແຕ່ວ່າອັນນີ້ແມ່ນເອົາມາໃຫ້ເບິ່ງເປັນຕົວຢ່າງເນາະ ວ່າກໍຄື ສະບາຍດີ ຊິກູ້ຂໍ້ມູນອີ່ຫຍັງຈັ່ງໃດ. ດຽວມາເບິ່ງວິທີເຮັດນຳກັນເລີຍເນາະ. ກ່ອນອື່ນເບິດເນາະ ເຮົາກໍເຂົ້າມາທີ່ WhatsApp ຂອງເຮົານີ້ແຫຼະເນາະ ເຂົ້າມາທີ່ WhatsApp ຂອງເຮົາ ແລ້ວຫຼັງຈາກນັ້ນມັນຈະມີສາມເມັດຢູ່ນີ້ເນາະ. ສຳລັບຜູ້ໃດທີ່ໃຊ້ Android ສຳລັບຜູ້ໃດທີ່ໃຊ້ iOS ເນາະ ກໍໄປທີ່ Setting ຄືກັນຫັ້ນແຫຼະ. ໂອເຄ ຈາກນັ້ນກໍແມ່ນເລືອກໃສ່ວ່າ Setting. ຈາກນັ້ນເນາະ ເຂົ້າມາທີ່ Setting ຂອງເຮົາ ເລື່ອນມາ ເລື່ອນມາເນາະ ເລື່ອນມາປຶບ ປຶບ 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 ຫາຢູ່ນີ້ ມັນຈະມີຄຳວ່າ Chat ເນາະ ພາສາໄທກໍ Chat ຄືກັນເດີ ໂຕນີ້ Chat ນີ້ນະ Chat ປຶບ. ໂອເຄເນາະ ຈາກນັ້ນກໍມີແຕ່ເລື່ອນ ເລື່ອນມາເນາະ ເລື່ອນມາປຶບ ແລ້ວກໍຈະເຫັນວ່າ Chat Backup ເນາະ ຢູ່ນີ້. ຢູ່ບ່ອນນີ້ແຫຼະເນາະ ສຳຄັນເນາະ ນັ້ນກໍຄືວ່າເວລາທີ່ວ່າມັນຈະແບັກອັບຫັ້ນເນາະ ມີ 59 ເມກເນາະ ແລ້ວເມວເນາະ ທີ່ວ່າມັນຈະດຶງຂໍ້ມູນລະແມ່ນເມວໂຕນີ້ເນາະ ແລ້ວຂໍ້ມູນທີ່ວ່າເຮົາສາມາດແບັກອັບໄດ້ລະແມ່ນໂຕນີ້ເນາະ. ເຮົາກໍກົດແບັກອັບໄດ້ເລີຍເນາະ ກົດແບັກອັບປຶບ. ກໍມີແຕ່ລໍຖ້າເນາະ ລໍຖ້າ ລໍຖ້າໃຫ້ມັນສຳເລັດຫັ້ນແຫຼະເນາະ ລໍຖ້າໃຫ້ມັນສຳເລັດນີ້ ກໍຖືວ່າສຳເລັດຮຽບຮ້ອຍເນາະ ງ່າຍໆ ງ່າຍໆ. ແລ້ວສຳຄັນລະແມ່ນຫຍັງເນາະ ເຮົາມາຕ້ອງແມ່ນ Automatic Backup ຢູ່ບ່ອນນີ້ Automatic Backup. ເຮົາຊິແບັກອັບທຸກມື້ບໍ ຫຼືວ່າແບັກອັບເປັນອາທິດ ແບັກອັບເປັນເດືອນເນາະ ແລ້ວແຕ່ຄວາມສະດວກເນາະ. ຖ້າວ່າຜູ້ໃດຕ້ອງການຂໍ້ມູນລະອຽດກໍເອົາເລືອກເປັນ Daily ເນາະ ຖ້າວ່າເອົາທຳມະດາກໍເອົາແບບ Weekly ເນາະ ແລ້ວແຕ່ຄວາມສະດວກ. ຖ້າບໍ່ເຮັດແນວນີ້ເນາະ ບັນຫາເກີດຂຶ້ນລະແມ່ນແນ່ນອນເນາະ ເຈົ້າຕ້ອງໄດ້ເສຍເງິນຮັບຜິດຊອບຫຼາຍຢ່າງເນາະ. ສະນັ້ນແບັກອັບໄວ້ແຕ່ຕອນນີ້ ຊິຊ່ວຍເຮົາຫຼາຍເນາະ ໃນອະນາຄົດ ແລ້ວກະອີກຕໍ່ໆໄປ ຂໍ້ມູນຂອງເຮົາຈະບໍ່ເສຍຫາຍ ແລະ ເຮົາກໍຈະໄດ້ຄືນທັງເບິດ. ຂໍຂອບໃຈ.